ປະເທດອາຊຽນກໍອິດສາວ່າເຮົານີ້ມີລົດໄຟຄວາມໄວສູງກ່ອນໝູ່ໃນບັນດາປະເທດອາຊຽນ ແລະ ເຊື່ອມຈອດກັບ ສປ ຈີນອີກ. ອັນນີ້ແມ່ນອັນຜົນເດັ່ນຂອງພວກ 4 ປີມາໄດ້ 12 ລ້ານຄົນ, ຂົນສົ່ງສິນຄ້າໄດ້ 16 ລ້ານໂຕນ. 5 ປີຕໍ່ໜ້າ ນອກຈາກຊຸກຍູ້ສົ່ງເສີມການບໍລິການແລ້ວ, ພວກເຮົາຈະໄດ້ຂະຫຍາຍເລື່ອງຄວາມເປັນໄປໄດ້ໃນການສ້າງລົດໄຟວຽງຈັນປາກເຊໄປພ້ອມໆກັນ. ໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 11 ຂອງພັກປະຊາຊົນປະຕິວັດລາວເນາະ, ສະນັ້ນຂ້າພະເຈົ້າຂໍລາຍງານກ່ຽວກັບການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ຢູ່ໃນຂົງເຂດ ຍທຂ ເວົ້າລວມ, ເວົ້າສະເພາະວຽກງານລົດໄຟຂອງພວກຂ້າພະເຈົ້າ. ຄືຮູ້ນຳກັນ ໃນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກນີ້ ພວກເຮົາປະເຊີນໜ້າກັບບັນຫາຫຼາຍຢ່າງ, ໂດຍສະເພາະອັນໜຶ່ງກໍແມ່ນການລະບາດຂອງພະຍາດໂຄວິດ-19, ອັນສອງມາກໍປະເຊີນກັບວິກິດທາງດ້ານເສດຖະກິດ, ບັນຫາໄພເງິນເຟີ້, ບັນຫາຄ່າຄອງຊີບສູງ, ບັນຫາການຂາດແຄນນ້ຳມັນເຊື້ອໄຟ. ແຕ່ເຫັນວ່າພາຍໃຕ້ການນຳພາຂອງພັກ ລັດຖະບານ ກໍຄືທັງສາຍເລຂາທິການໃຫຍ່, ບັນດາກົມການເມືອງສູນກາງພັກ ໄດ້ຊີ້ນຳນຳພາໃຫ້ທົ່ວພັກ ທົ່ວປວງຊົນ ຕ້ອງພ້ອມກັນບຸກບືນສູ້ຊົນຜ່ານຜ່າວິກິດການດັ່ງກ່າວ. ເຊິ່ງເຫັນວ່າມາຮອດປັດຈຸບັນ ເຫັນວ່າພວກເຮົາສາມາດຜ່ານຜ່າວິກິດດັ່ງກ່າວນັ້ນມາໄດ້ ກໍແມ່ນຜົນງານອັນຍິ່ງໃຫຍ່ຂອງພັກປະຊາຊົນປະຕິວັດລາວ, ເຊິ່ງເຮັດໃຫ້ເສດຖະກິດຂະຫຍາຍຕົວໄປຕາມທິດ ແລະ ກໍເຮັດໃຫ້ຫຼາຍອັນທີ່ພວກເຮົາສາມາດຍາດມາໄດ້. ເຊິ່ງໃນບັນດາຂະແໜງການທີ່ເວົ້າມານັ້ນ, ຂະແໜງ ຍທຂ ກໍແມ່ນຂະແໜງການໜຶ່ງ ກໍໄດ້ປະກອບສ່ວນໃນການແກ້ໄຂບັນຫາເສດຖະກິດທີ່ຫຍຸ້ງຍາກຄືຜ່ານມາ, ກໍຄື ຫຼືວ່າການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ໂດຍສະເພາະຢ່າງຍິ່ງ ພວກເຮົາແມ່ນຂະແໜງລົດໄຟນີ້ ຖືວ່າແມ່ນສ່ວນໜຶ່ງໄດ້ສາມາດປະກອບສ່ວນແກ້ບັນຫາວິກິດທາງດ້ານເສດຖະກິດການເງິນ, ໂດຍສະເພາະທາງດ້ານການດຶງດູດການທ່ອງທ່ຽວ. ເຊິ່ງເຫັນວ່າໄລຍະເປີດລົດໄຟລາວ-ຈີນນີ້ ນັບແຕ່ວັນທີ 3 ທັນວາ ປີ 2021 ມາຮອດປີນີ້ກໍຄົບຮອບ 4 ປີພໍດີ 4 ປີເຕັມ. ເຫັນວ່າໃນໄລຍະເປີດທຳອິດກໍເປັນການເປີດສັງກະລາດໃໝ່ ຈາກປະເທດທີ່ແລນລັອກ ເປັນປະເທດແລນລິງ ມີທາງອອກເຊື່ອມໂຍງເຊື່ອມຈອດຢ່າງເປັນທາງການ, ເປັນປະຫວັດສາດໜ້າໃໝ່ຂອງ ສປປ ລາວ. ຫຼາຍປະເທດອາຊຽນກໍອິດສາວ່າເຮົານີ້ມີລົດໄຟຄວາມໄວສູງກ່ອນໝູ່ໃນບັນດາປະເທດອາຊຽນ ແລະ ເຊື່ອມຈອດກັບ ສປ ຈີນອີກ. ອັນນີ້ແມ່ນອັນຜົນເດັ່ນຂອງພວກເຮົາ. ເຊິ່ງອັນຜົນເດັ່ນທີ່ຢັ້ງຢືນໃຫ້ຈະແຈ້ງແມ່ນສາມາດກະຕຸກຊຸກຍູ້ດຶງດູດນັກທ່ອງທ່ຽວເຂົ້າມາທ່ຽວ ສປປ ລາວ ເຮົາໄດ້ທັງໝົດຢູ່ 12.5 ລ້ານຄົນ, 12.5 ລ້ານຄົນ ຈະເປັນສ່ວນໜຶ່ງ ເຊິ່ງປະກອບສ່ວນສ້າງລາຍຮັບໃຫ້ແກ່ ດຶງດູດເງິນຕາຕ່າງປະເທດໄດ້ 2.6 ຕື້ໂດລາ. ອັນນີ້ແມ່ນນັກທ່ອງທ່ຽວສາກົນ ສາມາດປະຄັບປະຄອງແກ້ບັນຫາ ແກ້ໄຂເສດຖະກິດ ໂດຍສະເພາະບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແມ່ນເຮົາກໍສາມາດຜ່ານຜ່າໄປໂດຍດີ. ເຊິ່ງກໍແມ່ນຂະບວນການຂົນສົ່ງທີ່ພວກເຮົາຜ່ານມາ ຂົນສົ່ງຜ່ານຫຼາຍຂໍ້ຫຼາຍຂັ້ນ. ຫຼັງຈາກມີລົດໄຟ ຂະບວນການຂົນສົ່ງສິນຄ້າ ຂົນສົ່ງໂດຍສານກໍມີບັນຍາກາດຟົດຟື້ນ ໂດຍສະເພາະຂົນສົ່ງສະເພາະ ເພາະເສັ້ນທາງລົດໄຟລາວ-ຈີນ ວຽງຈັນ-ຄຸນໝິງ ມັນ 1000 ກວ່າກິໂລແມັດ, ສະເພາະຢູ່ລາວມີ 422 ກິໂລແມັດ. ໃນ 422 ກິໂລແມັດນີ້ ຂົນສົ່ງຜູ້ໂດຍສານນະ ມາຮອດ 4 ປີມາໄດ້ 12 ລ້ານຄົນ, ຂົນສົ່ງສິນຄ້າໄດ້ 16 ລ້ານໂຕນເນາະ ມາຮອດປັດຈຸບັນ. ແລະ ໃນແລວທາງວຽງຈັນ-ຄຸນໝິງນີ້ ຂົນສົ່ງຜູ້ໂດຍສານໄດ້ 62 ລ້ານຄົນເນາະ ແລ້ວຂົນສົ່ງສິນຄ້າໄດ້ 72 ລ້ານໂຕນ ເພາະມັນຢູ່ແລວດຽວກັນເດ້ ຢູ່ເບື້ອງຈີນນະ. ເສັ້ນທາງເຂົາຮ້ອງຊື່ວ່າມັນ 1000 ກິໂລແມັດເດ້ ວຽງຈັນ-ຄຸນໝິງນີ້ນະ ສາມາດບໍລິການຜູ້ໂດຍສານສິນຄ້າອັນພົ້ນເດັ່ນ ເຮັດໃຫ້ສື່ເຮົາເຂົ້າໃຈທີ່ວ່າ ເອົາເປັນຫຍັງ ເຮົາວ່າຢູ່ລາວເຮົາສະເພາະ 400 ກິໂລນີ້ແມ່ນເຮົາໄດ້ 12 ລ້ານຄົນເນາະ ແລ້ວກໍຂົນສົ່ງສິນຄ້າໄດ້ 16 ລ້ານໂຕນ ໄລຍະ 4 ປີຜ່ານມາ. ແຕ່ເຊື່ອມໂຍງຢູ່ແລວລວມນີ້ 1000 ກິໂລແມັດ ຖືວ່າຜູ້ໂດຍສານນີ້ 62 ລ້ານຄົນ, ສິນຄ້າ 72 ລ້ານໂຕນ ຢູ່ໃນແລວດຽວກັນນີ້ເນາະ ອັນພົ້ນເດັ່ນສຳລັບລົດໄຟລາວ-ຈີນນີ້. ສະນັ້ນ ບັດນີ້ສຳລັບທິດທາງຕໍ່ໄປໃນຕໍ່ໜ້ານີ້ ກໍແມ່ນວຽກງານລົດໄຟເປັນຂະແໜງການໜຶ່ງທີ່ພວກເຮົາຖືເປັນວຽກບຸລິມະສິດອີກສຳຄັນອັນໜຶ່ງ ເປັນຢູ່ໃນຂົງເຂດການບໍລິການ ເຊິ່ງຈະສູ້ຊົນໂດຍລວມແຜນ 5 ປີຕໍ່ໜ້າ ຊຸກຍູ້ສົ່ງເສີມການທ່ອງທ່ຽວ ຈະດຶງດູດນັກທ່ອງທ່ຽວເຂົ້າມາທ່ຽວລາວໃຫ້ໄດ້ປະມານ ນັກທ່ອງທ່ຽວສາກົນໃຫ້ໄດ້ 22 ລ້ານຄົນ 5 ປີຕໍ່ໜ້າ. ເຊິ່ງມັນແມ່ນລົດໄຟ ວຽກງານສະໜາມບິນຕ່າງໆ ເປັນອັນກະຕຸ້ນການທ່ອງທ່ຽວ ຈະສາມາດດຶງດູດ ສູ້ຊົນໃຫ້ດຶງດູດລາຍຮັບເງິນຕາຕ່າງປະເທດໃຫ້ໄດ້ 8 ຕື້ກວ່າໂດລາ ຄາດຄະເນ ແລະ ນັກທ່ອງທ່ຽວພາຍໃນໃຫ້ໄດ້ 21 ລ້ານເທື່ອຄົນ ດຶງດູດເງິນປະມານ 5 ຕື້. ອັນນີ້ມັນແຍກໃຫ້ເຫັນວ່າທ່ອງທ່ຽວລາວ ທ່ຽວລາວ ທ່ອງທ່ຽວສາກົນຢ່າງຈະແຈ້ງ. ເຊິ່ງສະນັ້ນຊິສະຫຼຸບໄດ້ວ່າ ລົດໄຟລາວ-ຈີນເປີດສັງກະລາດໃໝ່ ເປັນ ປັນສ່ວນໜຶ່ງໃນການແກ້ບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ກະຕຸ້ນການພັດທະນາເສດຖະກິດສັງຄົມໃນ 5 ປີຜ່ານມາຢ່າງຈະແຈ້ງ. ສຳລັບ 5 ປີຕໍ່ໜ້າ, ນອກຈາກຊຸກຍູ້ສົ່ງເສີມການບໍລິການແລ້ວ, ພວກເຮົາຈະໄດ້ຂະຫຍາຍເລື່ອງວຽກງານເຊື່ອມໂຍງເຊື່ອມຈອດລະຫວ່າງລາວໄທ, ລົດໄຟລາວຈີນ ລາວໄທ ໃຫ້ມັນເຊື່ອມຈອດກັນ ແລ້ວກໍສຸມໃສ່ຄົ້ນຄວ້າສ້າງລົດໄຟລາວຫວຽດນາມ ໃຫ້ມັນໄດ້ເລີ່ມ, ຄາດຄະເນວ່າຕົ້ນປີຊິເລີ່ມລົງມືກໍ່ສ້າງຢູ່ແຂວງຄຳມ່ວນໄປຫາຫວຽດນາມນີ້ ແລ້ວກໍຊຸກຍູ້ທາງດ່ວນແດ່ຫຍັງໃຫ້ມັນເກີດຂຶ້ນ ແລະ ຄົ້ນຄວ້າສຶກສາຄວາມເປັນໄປໄດ້ໃນການສ້າງລົດໄຟວຽງຈັນປາກເຊໄປປະກອບກັນ. ອັນນີ້ຢາກລາຍງານກ່ຽວກັບສະພາບລົດໄຟ. ເວົ້າລວມແລ້ວເຫັນວ່າເປັນປະໂຫຍດອັນໃຫຍ່ຫຼວງໃຫ້ແກ່ ສປປ ລາວ ຕະຫຼອດໄລຍະ 5 ປີຜ່ານມາ ທີ່ວ່າ 5 ປີການປະຕິບັດມະຕິ 11 ແຕ່ວ່າລົດໄຟມີແຕ່ 4 ປີ ເພາະເຮົາເລີ່ມວັນທີ 3 ທັນວາ ປີ 2021 ນີ້ ໄລ່ມາຄື 4 ປີເຕັມ ຫຼາຍອັນທີ່ພົ້ນເດັ່ນ ແລ້ວກໍຂໍຢັ້ງຢືນວ່າລົດໄຟເປັນປະກອບສ່ວນສຳຄັນຫຼາຍ. ຍິ່ງຕໍ່ໄປກໍຍິ່ງຈະເພີ່ມການບໍລິການນັບມື້ຫຼຳຫຼາຍຂຶ້ນ, ຂົນສົ່ງສິນຄ້າກໍຈະເພີ່ມຂຶ້ນ, ຂົນສົ່ງຜູ້ໂດຍສານກໍເພີ່ມຂຶ້ນ ໄລຍະ 400 ກິໂລ ແລ້ວກໍ 1000 ກິໂລແມັດ ລະຫວ່າງລາວຈີນ ກໍຄືວຽງຈັນຄຸນໝິງ, ວຽງຈັນບໍ່ເຕັນເນາະ. ອັນນີ້ຂໍລາຍງານຕໍ່ສື່ມວນຊົນ. ຂໍຂອບໃຈ. ເປັນຈັ່ງໃດ ບໍ່ໄດ້ຢູ່ບໍ່? ເອົາ ອັນນັ້ນແຫຼະ ດຽວເວົ້າໂຍກໃຫ້ເຫັນສະບັບ.